ະນຳມັນໄດ້. ສະບາຍດີ ມື້ນີ້ທາງໂຮງຮຽນຂອງເຮົາແມ່ນໄດ້ອອກແຮງງານລວມເດີ ມື້ນີ້ເທທາງຍ່າງ ເພາະສະນັ້ນແຕ່ລະຄົນກະຊ່ວຍກັນເນາະ ນັກຮຽນແດ່. ເບິ່ງຊຸມນີ້ ມື້ນີ້ທາງໂຮງຮຽນ ມສ ນ້ຳພູນຂອງພວກເຮົາໄດ້ເທພື້ນທາງຍ່າງເນາະ ນຳພາໂດຍຄູອາຈານພາຍໃນໂຮງຮຽນ ນັກຮຽນແຕ່ລະຄົນກໍມີຄວາມສາມັກຄີກັນ. ບໍ່ມີຍິງອັນນັ້ນໄໝ? ເຂົາເຈົ້າໄປເອົາແລ້ວ ບໍ່ ເຂົາເຈົ້າໄປເອົາແລ້ວເດ. ມີການແບ່ງຈຸແບ່ງໜ່ວຍກັນເນາະ ອອກແຮງງານລວມ. ເອົາ ມັນມີໄອ້ເດີນນະ ຜູ້ໜຶ່ງນະ ຜູ້ຊາຍນະ ໄອ້ເດີນລາວບໍ່ມາເດ້. ນັກຮຽນຫ້ອງ 63. ນັ່ງປະຊຸມ. ອັນນັ້ນແລ້ວ ເຂົາເຈົ້າເອົາມາແລ້ວເດີ. ຕອນນີ້ຄິວຂອງເຮົາກໍໄດ້ໃກ້ຈະຮຽບຮ້ອຍແລ້ວເນາະ ມີນັກຮຽນ ແຕ່ລະຄົນນຳພາໂດຍຈັນຄຳຍືນ. ດຽວຊິພາໄປເບິ່ງແຕ່ລະຈຸແຕ່ລະກຸ່ມເດີ. ໄປ ໄປ ໄປຕັກນ້ຳ ໄປຕັກນ້ຳອີ່ຫຼ້າ ຄົນສວຍຝາແຝດ. ແປ້ງນີ້ ແປ້ງນີ້ ແປ້ງນີ້ບໍ່ໄດ້ເດ້ ຂອງເຮົານະ. ນີ້ກຸ່ມອາຈານຍຸດ ຈັນສົມຈິດ. ໂອ້ ຮີແລ້ວລະເດ ທາງຮີແລ້ວແລ້ວ ທາງຮີແລ້ວແລ້ວ ຈານມີໄດ້ສອນຄັກແທ້. ກຳລັງທາງ ຈຸສາມແລ້ວລະບໍ່ນີ້? ມີຫຼາຍຈຸລະ ຮະ? ມັນຊິຫັກບໍ່? ຄັກແທ້ຈຸນີ້ ອັນກຸ່ມນີ້ ລົງມາຈຸນີ້ ແລ້ວກໍເປັນຈຸເປັນກຸ່ມ. ເກັບແມ່ນໄດ້ຢູ່ຄຳເທົ່າໜຶ່ງມັນເນາະ. ງ່າຍຄັກ ໄປ ກັບໄປເບິ່ງກຸ່ມເຮົາບັດນີ້ ກຸ່ມເຮົາກະໃກ້ຊິແລ້ວແລ້ວ ກຳລັງເທປູນເທຫຍັງໃສ່ ແລ້ວກໍມັນກະຈະມີຫຼາຍເນາະ ທາງນີ້ຈະເປັນອະນາໄມຂີ້ເຫຍື້ອເນາະ ອະນາໄມເດີ່ນຂີ້ເຫຍື້ອ ອຸ້ຍ ອະນາໄມເດີ່ນຂີ້ເຫຍື້ອ. ມື້ນີ້ເປັນມື້ວັນສຸກເນາະ ຈະອອກແຮງງານລວມທົ່ວໂຮງຮຽນເຮົາ. ຕົ້ນໄມ້ໃບຫຍ້າກໍຍາມເຂົ້າສູ່ຍາມລະດູແລ້ງແລ້ວ ມັນກໍຈະຫຼົ່ນໃບ ແລ້ວກໍອາກາດກະອົບເອົ້າຮ້ອນ. ໄປ ເຮົາກັບມາກຸ່ມເຮົາ ກຸ່ມເຮົາກຳລັງດຸເດືອດ ກຳລັງຂົນປູນຂົນແຮ່. ເອົາໜ້ອຍ ເຂົາແຄ່ແມ່ຈ້າ ບໍ່ຮູ້. ຕີຕອກແບບ ຕີແບບໃສ່ ເນາະ ເອົາມາຢູ່ກຸ່ມດຽວກັນຈັ່ງຊີ້ນະ. ໂອ້ຍ ປ້າໄທຂອງເຮົາກໍເຮັດມາໃໝ່ເນາະ ສົ່ງຈາກສະຫະລັດອາເມລິກາ. ອ້າ ຕາຍ ເກືອບລົ້ມ. ນີ້ກຸ່ມເຮົາມີຄວາມສາມັກຄີກັນຫຼາຍ. ເຮັດແລ້ວໆ ໂລດໄອ້ ເອົາໄປເຮັດລັອກນີ້ກ່ອນ ມັນຫ່ຽວກ່ອນບໍ? ວັນນັ້ນເຮົາຈຶ່ງເອົາເທເອົາປູນນັ້ນ ສົດໆ ຢູ່ນະ. ນີ້ກະນັກຮຽນເນາະ ຫ້ອງ ມ.6. ແມ່ຍິງໄປຕັກນ້ຳໄດ້ໄຫມ? ອັນນີ້ກະ ແມ່ນຍິງ. ມັນມີຜູ້ດຽວນີ້. ໂອ້ຍ ມາເບິ່ງຈັນຍຸດນີ້ ຫົວໜ້າວ່າມາເບິ່ງແດ່ ວ່າຈັນຍຸດເຮັດຜູ້ດຽວເດ້. ຜູ້ດຽວມື້ນີ້ ບໍ່ໄດ້ນະ ຜູ້ດຽວຊິໄດ້ຄົນບັກຫຼາຍນີ້ນະ. ຮະ ໂອ້ຍ ມາຫາຈັນທອນກໍຄືວ່າລະອຽດແຮງຫັ້ນ ລະອຽດແຮງ. ຕິເຮັດແຕ່ວ່າເນາະ. ຈັນບົວສອນກໍມີແຕ່ຢືນເບິ່ງເນີ. ຮະ ມື້ນີ້ນະ ໂອ້ຍ ອອກແຮງງານຈັ່ງຊີ້ລະກໍບໍ່ທັນໄດ້ຊ້ອມຕິ. ງານນີ້ຈັ່ງຊີ້ລະກໍບໍ່ໄດ້ຊ້ອມ ແຮງກໍຊິເມື່ອຍນະ. ມີ FC ຄົນໄທເພິ່ນວ່າຊິເອົານົມໃຫ້ທຸກຄົນວ່າຊັ້ນ. ແມ່ນບໍ່? ແຊບຮ້າຍລະ ອ້າຍວ່າ FC ຄົນ ຜູ້ໄທບໍ່ເປັນບໍ່? ຜູ້ໄທໄມ່ຊັດ. ມີຫຼາຍໆຈຸດກໍດີ. ໂອ້ຍ ໄປເບິ່ງທາງນັ້ນກໍເດີ ທາງນັ້ນນະແລ້ວແລ້ວ ທາງນີ້ຍັງບໍ່ແລ້ວເທື່ອເດີ. ນີ້ແມ່ນນ້ອງນ້ອຍນັກຮຽນຫ້ອງ ມ.5 ທັບ 5 ມ.5 ເນາະ ມ.5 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 ມ.5. ໂອ້ຍ ເບິ່ງຈັນອຳນວຍແຮະ ໂອ້ຍ ດີຕົ້ນເດເນາະ ໂອ້ຍ ມາດຶງແຮດຶງວ່າແຮະ. ນີ້ ອັນນີ້ກໍແລ້ວລະເດ. ເອົາ ຫົກເລີຍ ຫົກເລີຍ ຍົກ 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 ຍົກ. ໄປເບິ່ງທາງນີ້ກ່ອນເດີ. ອັນນີ້ກໍອາຈານແດມພົງ ຫົວໜ້າຫ້ອງການເຮົາ ສູ້ຊົນຄັກມື້ນີ້. ອາຈານບຸນມີກໍປາດ ເຮັດແທ້ທຳຈິງເດີນີ້ ເຮັດແທ້ທຳຈິງເດີ. ມືກອງກັບຜູ້ງາມມື້ນີ້ ງາມແດ່ ງາມທຸກມື້. ຄັນນີ້ເດ້ນະ ງາມ. ອັນນີ້ ໂອ້ ອັນນີ້ກໍແລ້ວແລ້ວນີ້ນະ ອັນນີ້ນະ ແລ້ວແລ້ວ. ຫົວໜ້າວິຊາການເຮົານີ້ ອາຈານພິລະວັນ ອາຈານພິລະວັນ ປິ່ນນ້ຳມາແລ້ວ ປິ່ນນ້ຳມາແລ້ວ. ບໍ່ໄດ້ຍິນເນາະ ບໍ່ໄດ້ຍິນເນາະ ບໍ່ເປັນຫຍັງ ບໍ່ເປັນຫຍັງ. ນີ້ກໍເປັນສ່ວນເຮືອນ. ໂອ້ຍ ມາເບິ່ງທາງນີ້ ໂອ້ຍ ນີ້ກໍມີສາມສາວນີ້ນະ. ຍິ້ມແດ່ເດີ ຍິ້ມແດ່ເດີ ສາມສາວນະ. ຍິ້ມບໍ່ໄດ້ ຍິ້ມບໍ່ໄດ້ບໍ່? ບໍ່ ເພິ່ນວ່າຂອງແກ້ມບໍ່ພໍ. ບໍ່ ໂອ້ຍ ບໍ່ພໍລະ ຈັນດອກອໍຊິໃຫ້ຕື່ມໂລດ. ຈັນດອກອໍຊິປະກອບສ່ວນ. ໄດ້ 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 ໄດ້. ເວົ້າເລື່ອງນ້ຳໂຄກ ຍົກໃຫ້ປານນີ້ກິນເອົາເດີ. ແມ່ນບໍ່? ນີ້ໝໍຊິແລ້ວລະເດ້. ໄປເບິ່ງທາງຂ້ອຍອີກກ່ອນເດີ. ໜ່ວຍໜຶ່ງນີ້ ບໍ່ແລ້ວເທື່ອ ຍັງ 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 ຍັງບໍ່ແລ້ວເທື່ອ ຍັງບໍ່ທ່ຽງນະ. ຮະ ນີ້ ນີ້ ນີ້. ອັນນີ້ຫ້ອງນີ້ໄດ້ເລື່ອງຄັກ ເອົາອ່າງມາເລີຍ. ເອົາມາໂລດ ເອົາມາໂລດ ດຽວຟັງໄປຟັງມາ. ແລ້ວ ແລ້ວ ຫ້ອງຢູ່ຂ້ອຍແລ້ວລະເດ້. ສັ້ນຈຸນ ສັ້ນຈຸນນີ້ ສັ້ນຈຸນຄົນງາມນີ້ ສັ້ນຈຸນຄົນງາມນີ້. ຍິ້ມ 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 ອີ່ຫຼ້າ ຍິ້ມ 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 ຍິ້ມ. ດຽວເອົາຄືນນັ້ນນະກ່ອນ. ສວຍ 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 ນີ້ ນີ້ ຄົນງາມບັກຫຼາຍນີ້. ເຈົ້ານັກຮຽນນີ້ ມ.5 ມ.6 ມ.7. ອໍ ນີ້ກໍສາມສາວລົມຫຍັງກັນນໍ ຍິນບໍ່? ລົມຫຍັງກັນນໍ? ປະຊຸມ ປະຊຸມບໍ່? ບໍ່ສົນໃຈ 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 ບໍ່ສົນໃຈ. ໜີກ່ອນຄຽດແລ້ວ. ໄປ ດຽວໄປເບິ່ງຫ້ອງເຮົາຕໍ່. ໄປເບິ່ງຫ້ອງເຮົາຕໍ່. ຕອນນີ້ຫ້ອງເຮົາກໍໄດ້ແລ້ວແລ້ວ. ເມື່ອຍ ຢືນເບິ່ງເມື່ອຍຢູ່. ພໍເຮົາ ອີກນະ ພໍແລ້ວບໍ່? ເອົາມາ ມາ ມາ ພໍແລ້ວ. ພໍ ນີ້ກະ ຂອງແຮງງານຫຼວງ. ແຕ່ນີ້ ບໍ່ເຫັນສະໄລອະ ບໍ່ເຫັນບໍ່ຊຸມເລີຍນະ. ແຮງງານລວມເດີ ຈຸໜ່ວຍ ໜ່ວຍ ໜ່ວຍໃດ ໜ່ວຍ 6. ມື້ນີ້ຫຼັກ 6 ເປັນເລກ 600. ໝົດຊິແລ້ວລະ. ບໍ່ໃກ້ດອກ. ເບິ່ງນີ້ມັນບໍ່ເຂົ້າຕາກຳມະການ. ອາຈານບໍ່ສອນວ່າມື້ 10 ພັນຊິບໍ່ຈ້າງ ວ່າຊັ້ນ. ບໍ່ໄດ້ ບໍ່ໄດ້ ບໍ່ໄດ້. ຕ້ອງຟັງຄວາມອາຍເລີຍ ຟັງຄວາມອາຍ. ຜູ້ໜຶ່ງຈົບເຮັດກະດີມາກເນາະ ຜູ້ໜຶ່ງຈົບການເມືອງ ມັນກະບໍ່ເຂົ້າກັນແລ້ວ. ຜູ້ໜຶ່ງຈົບ history ມາກ ຜູ້ໜຶ່ງຈົບອັງກິດນະ ໄປເລື່ອງ ບໍ່ຕັ້ງ. ໂອ້ຍ ເຮົາດີນະ ຄວາມດີ ເອົາໃຫ້ງານໃຫ້ມັນເຮັດດີບໍ່ນີ້. ຄະແນນຄຸນສົມບັດໄດ້ຫຼາຍ. 2 ໂມງກາງຄືນກໍຊິໄດ້ເລີກເລີກເລີຍເດ້. ຄລິບລະນະ. ເຮັດວຽກລ້ວນ ເຮັດຫາງຫຍັງ. ຄືຊື່ໆເດ້ຫັ້ນນະ. ຈັກລົມແຫ່ຫຼືບໍ່ລົມແຫ່ກັນເລີຍເດີ. ຍັງດີກວ່າ 20 ເທື່ອນະ. ຈະມີໄດ້ສອນ. ໂອ້ຍ ຍັງບໍ່ທັນເທື່ອ ຍັງບໍ່ແລ້ວເທື່ອ. ໂອ້ ນີ້ໄດ້ຢູ່ນັກຮຽນ. ນ້ອງສ່ຽວ ນີ້ເພິ່ນຫາກັນທວງເນາະ ວ່າອັນໂຕນີ້ນີ້ມັນບໍ່ງາມ ບໍ່ທັນລຽບເທື່ອ ເພິ່ນວ່າຫັ້ນນະ. ແລ້ວກຸ່ມຈຸເຮົານີ້ກໍຍັງບໍ່ທັນເຮັດແລ້ວເທື່ອເດ ຍັງຊິມີຕື່ມປູນເທທາງໜ້າອີກຕື່ມເນາະ. ແລ້ວເພິ່ນເວົ້າຢອກເວົ້າຫຍອກກັນວ່າ ເອີຍ ຄັນເທແບບນີ້ ຄັນຖ້າມັນຍັງມີບັກຫີນສວດຈຸນພູນຈັ່ງຊີ້ນະ ຈ້າງມື້ 10 ພັນ ເພິ່ນກໍຊິບໍ່ຈ້າງ. ອັນນີ້ເພິ່ນເວົ້າຢອກ. ບໍ່ຫາຕ້ອງໃຫ້ໃຈເດີວ່າງາມບໍ່ງາມເດີ. ແມ່ນ ຍັງມີຮອບສອງ. ແມ່ນ. ຍັງມີຮອບສອງເດີ. ບໍ່ຫາເປັນຫ່ວງ. ມາຫາເບິ່ງຕອນຕໍ່ໄປເນາະ. ອັນນີ້ຮອບໜຶ່ງ. ນີ້ຮອບໜຶ່ງ ຍັງຊິມີການເອົາປູນກັບ ຕິດກະໂຫຼ ໃສ່ລະອຽດນີ້ນະ ແລະເປັນຜັດມັນເດ້. ເຂົາເອີ້ນວ່າຜັດມັນ ເຂົ້າໃຈບໍ່? ຜັດມັນເນາະ. ເຮົາຈະໄດ້ມາຂັດມັນອີກຕື່ມເນາະ. ຂັດຫຍາບ ຂັດຫຍາບ ລົມເບ້ເລີຍ. ຂັດຫຍາບ. ນີ້ເປັນກຸ່ມອາຈານຮອນນີ້ ເພິ່ນເຮັດລະອຽດໄປເລີຍເດີ ນີ້ນະເດີ. ເອົາບໍ່ລະອຽດອະໄລນີ້. ໂອ້ຍ ກໍພຽງມັນຕາຍແລ້ວ. ຄຳແກ້ວເປັນງູ. ຄຳແກ້ວເປັນງູ ສຽງມັນຕາຍແລ້ວ. ເອົາໄປ ໄປລະຄອນໄທໄປລະບາດນີ້. ບໍ່ໄດ້ໃກ້ ແຕ່ວ່າທີ່ຈິງອະ ຢູ່ປະເທດລາວ ຢູ່ລາວນີ້ຈະແມ່ນ ສ່ວນຫຼາຍຈະແມ່ນເບິ່ງລະຄອນໄທ ເບິ່ງເນາະ ເພາະວ່າຕິດລະຄອນໄທ ເປັນຕົ້ນແມ່ນອັນຜູ້ບ່າວນີ້ກໍຕິດຄືກັນເນາະ ລະຄອນໄທ. ເອົາ ນີ້ນັກຮຽນນີ້ ກະນັ່ງເບິ່ງ ມີແຕ່ຄົນສວຍໆນະ. ຜູ້ຂະຫຍັນເສຍສະ. ນີ້ມາທາງຫຼັງພີ້ເດ້ ນີ້ທາງຫຼັງພີ້ເດ້ ນີ້ມີແຕ່ຄົນສວຍໆງາມໆ. ມີການຢ້ານກ້ອງອີກ. ຍິ້ມໆໆ ເອົາສຳພາດກ່ອນເນາະ. ອັນນີ້ນ້ອງນັກຮຽນຫ້ອງ ມ.ໃດກໍ ຫ້ອງຫຍັງກໍລະ 63 ຈ້າ. ເອົາ ຊື້ນ້ຳເຜັດເນາະ. ອັນນີ້ກໍແມງປໍຊົນທິຊາ. ອຸ້ຍ ອາຍເນາະ ບໍ່ຕ້ອງອາຍເດີ. ນີ້ ສວຍ. ເອົາເປີດສາມດັງຢ່າງຍົກມາ ເອົາມາແລ້ວເດ້. ໄປ ມາຊິແລ້ວລະ ກຸ່ມເຮົາ ມາຊິໄດ້ກັບລະ ເຂົ້າກະຢາກລະເດ້ 4 5 ໂມງແລງລະເນາະ. ມາ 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 ນັກຮຽນ ອາຈານນອນກະລິນນ້ຳຫັ້ນນະ ມາ. ບໍ່ແລ້ວ ໂອ້ຍ ທາງນັ້ນໜີແລ້ວເດ້ ທາງນັ້ນແລ້ວເດ້. ອັນນີ້ກໍຮອບສອງແລ້ວເດີ ຮອບນີ້ກໍຊິງາມສົມຊື່ລືຊາແລ້ວເນາະ ຈາຄຳຍິງວ່າ. ແລ້ວລະນັ້ນເອີຍ ອ້າຍພອນ. ໃຫ້ເຮົາ ຈະອີປາດໜຶ່ງເດີ ໃຫ້ເຮົາອັນນັ້ນນະ ປັ້ນນະ. ອາຈານບົວແລງລົງມືເລີຍ ໄປ. ອ້າວ ອາຈານດອກອໍຊິອັດຄລິບໃຫ້ ຄັກແທ້ແບບນີ້ນະ. ມາ ມາ ປູໜ່ອຍ. ຄັກແທ້ບັດນີ້ນະ. ບໍ່ໄດ້ນອນນຳໝູ່ນຳຄູ່ນະ. ນີ້ ນັກຮຽນເຮົາກະສູ້ຊົນຄັກເດີ ນັກຮຽນເຮົາ ຊັ້ນ ມ.6 ລະເປັນບ່າວລະເນາະ ສູ້ຊົນຄັກ. ນີ້ໃກ້ຈະແລ້ວລະ ໃກ້ຈະແລ້ວແລ້ວ ຫ້ອງອື່ນແລ້ວໝົດແລ້ວນີ້ ຫ້ອງອື່ນແລ້ວໝົດລະ ຍັງແຕ່ຈຸເຮົາເນາະ ຈຸເຮົາກະຍັງບໍ່ທັນແລ້ວ. ໃກ້ຈະແລ້ວລະ. ເອົາອັນອອກແດ່ຂີ້ເຫຍື້ອນະ. ອັນນີ້ມັນຢູ່ຫົງກາງຢູ່ນະ. ເອົາຄັກໆເດີ. ເຮົາຕ້ອງເຮັດເປະ ເຫັນບໍ່? ມີແຕ່ອັນຜູ້ໂມ້ບໍ່ເປັນເນາະ. ແລ້ວລະ ກຽມຊິແລ້ວລະເນາະ ຊິກັບບ້ານແລ້ວ. ໂອເຄ ເອົາ ສຳລັບມື້ນີ້ແມ່ນວຽກຂອງເຮົາກະຖືວ່າແລ້ວເປັນທີ່ຮຽບຮ້ອຍ. ສັນຈຸນຖາມເນາະ ຫຍັງກໍອີ່ຫຼ້າ ບໍ່ໄດ້ຊ້ອມເດີ ບໍ່ໄດ້ຊ້ອມ ເປັນມື້ໜ້າ ມື້ໜ້າຊ້ອມ ມື້ວັນຈັນ ມື້ວັນຈັນເດີ. ນັກຮຽນຖາມຊ້ອມສິລະປະເນາະ ບໍ່ທັນລະມື້ນີ້. ໄດ້ຢູ່ ໄດ້ຢູ່. ຮະ ອັນໃດກໍ 63 ຈ້າ. ໂອເຄ ເອົາ ຕອນນີ້ກະວຽກຂອງເຮົາກະສຳເລັດເປັນທີ່ຮຽບຮ້ອຍເນາະ ເປັນອັນແຮ່ເປັນຊາຍກະອາດຈະເປັນມື້ໜ້າເນາະ ຈຶ່ງມ້ຽນ. ໂອ້ ແຕ່ວ່າຍັງມີຫ້ອງໜຶ່ງທີ່ວ່າບໍ່ທັນແລ້ວເທື່ອ ຫ້ອງນີ້ເປັນຫ້ອງ 61 ເນາະ ຫ້ອງນີ້ເນາະ ຫ້ອງ 61 ບໍ່ທັນແລ້ວເທື່ອເດີ. ໂອ້ຍ ນະ ບັງກ້ອຍອອກແລ້ວ ເຈັດຄຳຍິງ. ມື້ນີ້ບໍ່ຊ້ອມເທື່ອ ເປັນມື້ວັນ. ຕອນນີ້ເຮົາກຳລັງອີຍ່າງ ໂອ້ຍ ຕາຍ ພີ່ນ້ອງ ກຳລັງອີຍ່າງກັບໄປຫ້ອງການ ໄປຫ້ອງການ ໄປກິນນ້ຳເຢັນໆ ໃຫ້ຊື່ນໃຈກ່ອນເນາະ ຈັ່ງບໍ່ແລງ. ເມື່ອຍ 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 ເມື່ອຍຫຼາຍເນາະ ເມື່ອຍຫຼາຍ. ໂອ້ຍ ນີ້ບັນຍາກາດໂຮງຮຽນຕອນແລງເນາະ ງາມ ຕອນແລງວັນ ແລງແດດອ່ອນ. ໂອ້ຍ ອັນກຸ່ມນັ້ນນະ ມີລາຍການແລ້ວຫັ້ນນະ ຫັ້ນນະ ເອີຍລີກິນຫາງາບຫາງາບຢູ່ຫັ້ນແລ້ວ. ຕົກແບບນີ້ ອັນນີ້ແມ່ນນັກຮຽນຢູ່ບ້ານນາຕາເນາະ ບ້ານນາຕາ ຈະໄດ້ຂີ່ລົດຮັບລົງ. ບ້ານໃດ? ບ້ານຂີ້ຝຸ່ນ ບ້ານຂີ້ຝຸ່ນບໍ? ເອີ ຂີ້ຝຸ່ນຫຼາຍເດ້ເນາະ ຢູ່ນາຕາຂີ້ຝຸ່ນ. ດຽວອາຈານຖືກເລກ ອາຈານຊິໄປຊ່ອຍເດີ ອາຈານຊິໄປຊ່ອຍ. ນັກຮຽນບ້ານນາຕາເນາະ ເທື່ອຊິມາໂຮງຮຽນເຮົາກະໄກເຕີບນີ້ ກຳລັງລໍຖ້າ ລໍຖ້າກັບບ້ານເນາະ. ເປັນຈັ່ງໃດ? ເມື່ອຍບໍ່? ເມື່ອຍບໍ່? ມີແຕ່ແຄນໝາກໝີ່. ເອີ ເພື່ອຂ້ອຍ ກິນໝາກໝີ່ແລ້ວແຄນ ອຸປະກອນຂ້ອຍ ເອົາເບຍກັບນ້ຳໂຄກເດ້. ຫາກິນນ້ຳສົ້ມນ້ຳຫວານຊິຫວາ. ຫາກິນເບຍ.